ສະບາຍດີ ມາ ມື້ນີ້ເຮົາມາເຮັດອົບເປັດກິນນຳກັນເນາະ. ສຳລັບສູດແລະວິທີເຮັດ ເຮົາມາຕາມມາຊົມກັນເບິ່ງເລີຍ. ຂັ້ນຕອນທຳອິດ ເຮົາກໍຊິມາຕຳເຄື່ອງເທດ ໃສ່ກະທຽມລົງໄປສາມຫງີບ, ໝາກເຜັດນີ້ສາມໜ່ວຍ, ໝາກເຜັດກໍເພີ່ມເອົາເດີ້. ຫອມແດງນີ້ໃສ່ຫົວໜຶ່ງ, ຫົວສີໄຄຫົວໜຶ່ງ, ກໍຊິມີເກືອນີ້ເຄິ່ງບ່ວງແກງ. ຜູ້ໃດມີຂ່າສົດກໍຊອຍຂ່າສົດຕຳລົງໄປນຳກໍໄດ້. ມື້ນີ້ຂ້ອຍບໍ່ມີ, ຂ້ອຍຊິໃສ່ຂ່າແຫ້ງເອົາ. ຕຳມົນປະມານນີ້ໄດ້ລະ. ແລ້ວມັນກໍເອົາໄປຜັດ, ຜັດແບບແຫ້ງເນາະ, ແບບນີ້ເນາະ, ບໍ່ຕ້ອງໃສ່ນ້ຳມັນ. ໃສ່ຂ່າລົງໄປສາມສີ່ປ່ຽງ. ໂຕນີ້ກໍຊິແມ່ນອົບເຊີຍປວຍກັບ. ຄົ່ວໃຫ້ເຄື່ອງເທດມັນຫອມໜ້ອຍໜຶ່ງ, ເຮົາຈຶ່ງເອົາຊີ້ນລົງໄປ. ເດ ຄົ່ວໃຫ້ມັນຫອມແບບນີ້ກໍຊິໃສ່ຊີ້ນເປັດລົງໄປ. ເປັດນີ້ຂ້ອຍໃສ່ອັນໂຕໜຶ່ງເດີ້. ສ່ວນໂຕນີ້ກໍຊິແມ່ນຜົງກະຫຼີ່ເນາະ, ຜົງກະຫຼີ່ນີ້ໃສ່ໜຶ່ງບ່ວງແກງເດີ້, ເຄື່ອງເທດນະ. ໃສ່ແບບນີ້ເດີ້. ກໍໃສ່ໃບຂີ້ຫູດແຫ້ງລົງໄປ, ຫົວສີໄຄ, ແລ້ວກໍຊິມີນ້ຳມັນຫອຍນີ້ໃສ່ລົງໄປສອງບ່ວງແກງ. ອັນນີ້ກໍຊິແມ່ນນ້ຳປາ ໃສ່ລົງໄປສອງບ່ວງ. ເຫັດອົບມັນຈະອອກເຄັມນົວເດີ້, ຈະອອກນົວ, ບໍ່ເຮັດໃຫ້ມັນຈາງນະ, ອອກແບບນົວເຄັມໜ້ອຍໜຶ່ງ. ຕົວນີ້ກໍຊິແມ່ນນ້ຳຕານ ໃສ່ລົງໄປໜຶ່ງບ່ວງກາເຟ, ບໍ່ມັກບໍ່ໃສ່ກໍໄດ້. ໃສ່ແປ້ງນົວລົງໄປໜຶ່ງບ່ວງກາເຟ, ມັກຫຼາຍໃສ່ຫຼາຍ. ນີ້ກໍຄົນເນາະ, ຄົນຜັດໃຫ້ເປັດມັນສຸກປະມານ 80% ນະ, ເຮົາຈຶ່ງເອົາອັນນ້ຳລົງໄປ. ເມື່ອເຮົາຂົ້ວຊີ້ນເປັດມັນສຸກໄດ້ປະມານ 80%, ບັດນີ້ກໍຊິເອົາເບຍລົງໄປ. ຜູ້ໃດບໍ່ກິນເບຍ ຫຼືວ່າບໍ່ຢາກໃສ່ກໍສາມາດໃສ່ນ້ຳໄດ້ ຫຼືວ່າຊິໃສ່ວາຍຂາວ ຫຼືວ່າອັນແວງບລອງກໍໄດ້ເດີ້. ເບຍນີ້ຂ້ອຍໃສ່ກວດໜຶ່ງ. ໃສ່ເບຍແລ້ວຄົນອີກໜ້ອຍໜຶ່ງ ແລ້ວກໍຊິໃສ່ນ້ຳລົງໄປຕື່ມ. ແລ້ວຊິໃສ່ນ້ຳຕື່ມລົງໄປຖ້ວຍໜຶ່ງ, ໃສ່ໃຫ້ມັນຖ້ວມຕອນເປັດນະພີ່ນ້ອງ. ນີ້ ແລ້ວບັດນີ້ເຮົາກໍຕຸນໄປປະມານ 30 ນາທີເນາະ, ກໍແລ້ວແຕ່ຜູ້ມັກ, ບາງຄົນກໍຊິມັກເປື່ອຍ, ບາງຄົນກໍຊິມັກແບບພໍດີນະ, ເຮັດຕາມໃຈເຮົາມັກເຮົາກິນເດີ້. ແລ້ວກໍຊິເພີ່ມຫອມຫົວໃຫຍ່ລົງໄປ ເພື່ອຄວາມຫອມຄວາມຫວານລົງໄປອີກ. ແລ້ວກໍເອົາຝາໝໍ້ປິດໄວ້ແບບນີ້, ຕຸນໄປປະມານ 30 ນາທີ. ພີ່ນ້ອງ 30 ນາທີຜ່ານໄປ ຫອມຄັກ. ສຸກໄດ້ແລ້ວເດ້ບັດນີ້, ລັກຊີມແລ້ວເດີ້, ນົວ ແຊບ. ສຳລັບໂຕທີ່ຂ້ອຍປຸງ ພໍດີສຳລັບຂ້ອຍ ມັນຈະອອກນົວ ຫວານໜ້ອຍໜຶ່ງ ແລ້ວກໍອອກເຄັມໜ້ອຍໜຶ່ງເນາະ. ອົບມັນຈະອອກລົດຊາດແບບນີ້, ກໍແລ້ວແຕ່ຜູ້ມັກເດີ້, ຜູ້ໃດມັກເຄັມ ມັກນົວ ມັກຫວານ ກໍຈັດຕາມໃຈເຮົາມັກ. ເບິ່ງນ້ຳເຂັ້ມຂຸ້ນຄັກ, ຈ້ຳກັບເຂົ້າໜຽວ ເຮັດປະເພດອັນກັບແກ້ມກໍແຊບ. ລອງໄປເຮັດກິນເບິ່ງເດີ້, ອົບເປັດແບບງ່າຍໆ, ອົບເປັດອັນໃສ່ເບຍເນາະ. ສຳລັບມື້ນີ້ຂໍລາໄປກ່ອນ, ພົບກັນໃນຄລິບຕໍ່ໄປ. ຖ້າມັກກໍກົດໄລ, ຖືກໃຈກໍກົດແຊໃຫ້ແດ່ເດີ້. ສະບາຍເລີ, ບາຍບາຍ.